ກາດທາງໜ້າກ້ອງເຮົາເນາະທຸກຄົນ. ງາມຫຼາຍ ຈຸດນີ້ຖືວ່າຍັງບໍ່ໄດ້ພາພີ່ນ້ອງມາຈັກເທື່ອເດີແຖວນີ້. ອາກາດດີໆ ມື້ນີ້ເບິ່ງສາວຣັດເຊຍເລີຍທຸກຄົນ ຊິງາມສ່ຳໃດຄົນຣັດເຊຍເນາະ. ຊິງາມເທົ່າສາວລາວບ້ານເຮົາບໍ່? ລອງເບິ່ງ ໄປຍ່າງຕໍ່. ໜຸ່ມຜູ້ສາວ ຜູ້ບ່າວ ຜູ້ແພ້ວ ເດັກນ້ອຍນະ ກິນກະແລັມຢູ່ຫັ້ນອີກ. ງາມມຸມນີ້ ຖ່າຍໃຫ້ເບິ່ງເດີທຸກຄົນ. ເບິ່ງຄົນເມືອງບ້ານເພິ່ນ ໂອ້ ຄັກທີ່ສຸດ. ໂອ້ ຄົນຫຼາຍເນາະ ພໍດີເລີກວຽກເລີກງານ. ບ້ານເຮົາກໍບໍ່ພາກັນຍ່າງແນວນີ້ເນາະ. ກຳລັງເລີກວຽກເລີກງານ. ບ້ານເພິ່ນຮິດຍ່າງ. ບາງຄົນກໍກັບບ້ານກັບເຮືອນ ເລີກວຽກເລີກງານ. ໃຫ້ຄົນທີ່ຂໍມາເນາະ ສາວຣັດເຊຍເດີ ວ່າຊິເອົາ ຈັດໄປເລີຍສາວຣັດເຊຍນີ້ນະ. ຖ່າຍໄດ້ສ່ຳນີ້ເດີທຸກຄົນ ສາວຣັດເຊຍນະ. ເອົາໄວ້ຢູ່ຕື່ມຫຼາຍປີກ່ອນ ໄດ້ຊອກລົມເປັນຊູ້ເປັນແຟນ ຍັງໄດ້ຖ່າຍເບິ່ງ. ເຫັນເພິ່ນວ່າເມັ້ນເອົາສາວຣັດເຊຍແດ່ ເພິ່ນວ່າ. ເອົ້າ ໄດ້ສ່ຳນີ້ເດີສາວຣັດເຊຍນະທຸກຄົນ. ໄຟແດງກໍຫຼາຍໆເນາະ ໄຟແດງ. ແລ້ວໄປທາງໃດກໍມີແຕ່ໄຟແດງ. ເອົາ ນີ້ ນີ້ກໍສາວຣັດເຊຍເດ້ນີ້ນະ. ເບິ່ງ ຊິຊູມໃຫ້ເບິ່ງເດີທຸກຄົນ ສາວຣັດເຊຍ. ໂອ້ ອະລ່ອຍງາມເດ້ທຸກຄົນ. ເພິ່ນເຂີນກ້ອງ. ໂອ້ ງາມ ງາມທຸກຄົນ. ຖ້າເປັນບ່ອນຈຸດໄຟແດງນີ້ງາມ. ຄົນເຕົ້າໂຮມນະທຸກຄົນເອີຍ. ອາກາດບໍ່ໜາວເດ້ ຄົນບ້ານເພິ່ນມາຍ່າງ ມັນຍັງທ່ຽວຫຼາຍທຸກຄົນເອີຍ. ໄປບໍ່? ເຮົາໄປຫັ້ນບໍ່? ຂຶ້ນຊິງຊ້າບໍ່? ໄປບໍ່? ລອງເບິ່ງໄປ. ໄປຊິງຊ້າເນາະທຸກຄົນ. ເບິ່ງ ເຫັນຊິງຊ້າງາມໆ ຊິລອງຂຶ້ນຊິງຊ້າເບິ່ງເດີ ເພື່ອມີບັນຍາກາດດີໆຢູ່ຫັ້ນໃຫ້ເຮົາເບິ່ງ. ໄປ ໄປຮິ. ເອົາອີກບາດໜຶ່ງຢູ່ມຸມນີ້ ສາວຣັດເຊຍທຸກຄົນ. ເອົາ ສາວຣັດເຊຍ ຈັດສາວຣັດເຊຍ. ຊີວິດໃນຊາວເມືອງບ້ານເພິ່ນເນາະທຸກຄົນເນາະ ປະຊາຊົນບ້ານເພິ່ນ. ໂອ້ ຄັກເນາະ ແຕ່ລະມຸມ ແຕ່ລະມຸມ ແຕ່ລະທີ່. ໄປ ໄປຊິງຊ້າ. ເອົາ ເຈີກັນຢູ່ຊິງຊ້າທຸກຄົນ. ເບິ່ງຊິເປັນເທົ່າໃດ ເຮົາຊິໄປຖາມເບິ່ງວ່າປີ້ຂຶ້ນເທົ່າໃດ ໃຊ້ຈ່າຍເທົ່າໃດ ລອງເບິ່ງດູ ລອງເບິ່ງ. ຖ້າບໍ່ແພງແລ້ວເຮົາຊິພາຂຶ້ນເດີທຸກຄົນ. ຖ້າມັນແພງເຮົາກໍບໍ່ສາມາດຊິພາທຸກຄົນຂຶ້ນເບິ່ງບັນຍາກາດໃນເມືອງບ້ານເພິ່ນໄດ້. ລອງເບິ່ງມັນຊິເທົ່າໃດ. ຕ້ອງໄດ້ເກັບເງິນກ່ອນ. ເຮັດວຽກເກັບເງິນກ່ອນ. ໄປວຽກຈັກສອງມື້ແລ້ວເຮົາຈັ່ງຊິໄດ້ເງິນ. ມື້ໃດໄດ້ເງິນກໍມາເລາະຈັ່ງຊີ້ແຫຼະທຸກຄົນເອີຍ. ຄັນບໍ່ມີເງິນກໍມາບໍ່ໄດ້ເດ້ນີ້. ເອົາ ຊິງຊ້າເບິ່ງ. ເຈີກັນເດີທຸກຄົນ. ປ້າ ຄັນໄດ້ຂຶ້ນພຸ້ນຄັກເລີຍນີ້ນະ. ຖ່າຍມຸມສູງນີ້ນະ. ໄປ ເຈີກັນ. ເອົາ ເຈີກັນຢູ່ຊິງຊ້າ. ມາຮອດແລ້ວທຸກຄົນ. ເບິ່ງ ຊິຍ່າງໄປຖາມເບິ່ງເທົ່າໃດລາຄາ. ຈັດໄດ້ເລີຍ. ນີ້ ໃສ່ຕູ້ລາຄາ ກໍມີຄົນຂີ່ຢູ່ຫວາ. ໂອ້ ມີຢູ່ ມີຢູ່ ມີຄົນຢູ່ ມີຄົນຢູ່ທຸກຄົນ. ໄປ ເຂົ້າໄປເບິ່ງເດີ ຖາມເບິ່ງນະ. ຊິເຂົ້າໄປຖາມເບິ່ງເດີທຸກຄົນ. ລອງເບິ່ງເອົາ. Если 200 рублей. 600. 500 нормально, да? 600. Через кассу оплата, вот там касса. ໄປຢູ່ 600 ທຸກຄົນ ສອງຄົນ ຄົນໜຶ່ງ 300 ຊື້ປີ້ພຸ້ນຫວາ? ຖືກຢູ່ກັບປະມານແສນ ໂອ້ ແສນປາຍແກ່ເດ້ທຸກຄົນ ແສນປາຍແກ່. ເອົາ ຊິລອງເບິ່ງ ຮອດ 160,000. ເອົາ ລອງເບິ່ງເດີທຸກຄົນ ຝາກເລີຍເດີ. ເຮົາຊິຂຶ້ນສອງຄົນ ຖືວ່າຜູ້ໜຶ່ງຖືກ 300 ຖ້າເປັນສອງຄົນກໍຊິຢູ່ປະມານແສນປາຍ. ປີ້ໜຶ່ງຈະຖືກຢູ່ປະມານ 80,000 90,000 ທຸກຄົນ. ເອົາ ລອງເບິ່ງ ຖ້າເປັນເງິນບາດກໍຊິ 100 ກວ່າ 120 ບາດທຸກຄົນ ຜູ້ໜຶ່ງຂຶ້ນເບິ່ງນີ້. Здравствуйте. Можно две сюда? Вот так. Да. Да, две. Карта есть? Нет. ເອົາ ຊິລອງ ອໍ ຄືວ່າ ປະ ບັດນີ້ກໍດູດໄວຂະໜາດ ຕົກໃສ່ຊື່ໆກໍຖືກອອກ. ໂອ້ 650 ທຸກຄົນ 650 ກາຍຊ້ຳ ປະຊິວະ. ຢູ່ໃສປີ້ ເອົາມາເບິ່ງດູ. ມື້ນີ້ເພິ່ນຈັດໄດ້ ມື້ນີ້ເພິ່ນໄດ້ປີ້ແລ້ວທຸກຄົນ ກຽມຕົວ. ວ່າຊິຂຶ້ນໄດ້ຢູ່ບໍ່ນີ້ ຄືວ່າເປັນຕາສຽວແທ້ ອັນນີ້ຄືວ່າສູງແທ້ ສູງກວ່ານີ້. ລອງຂຶ້ນເບິ່ງພີ່ນ້ອງເອີຍ ຄັ້ງແລກໃນຊີວິດຊິເປັນຈັ່ງໃດ? ຊິສຽວບໍ່ ມັນເປັນຕາຢ້ານບໍ່ ຫຼືຂຶ້ນໄດ້ບໍ່ນີ້ນະ? ໄດ້ 30 ນາທີ ເອົາ ເຈີກັນ ເບິ່ງຊິເປັນແນວໃດ. ໂອ້ ໜາວໆເລີຍ ສາວເຂົ້າມາເດ້. ຂຶ້ນແລ້ວ. А? Один раз, ну? Зачем два? ເອົາບັດໃຫ້ເພິ່ນ. Нету, нету, снято. ໄດ້ລະສອງຄົນເນາະ ເຈີກັນ 30 ນາທີ. ນີ້ທຸກຄົນ ກັນຢູ່ເທິງ Остался? 30 ນາທີ. А, Вася, стой! А я думал, уже наша будка. Вот, да. ອັນນີ້ບໍ່ແມ່ນຄິວ. Привет. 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 ເປັນຈັ່ງໃດ? ໂອ້ ຊິງຊ້າສະຫວັນ. ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ຂັງຄຸກແລ້ວ. ຄູ່ບ່າວສາວມານັ່ງເນາະ ຫຼິ້ນລົມກັນນີ້ໄດ້ເລື່ອງເດ້ນີ້ນະ. ເຈີທຸກຄົນເຂົ້າໄປແລ້ວນະ ບາຍບາຍ. ເອົາ ຄືວ່ານິ່ງງຶມໆໆ. ເອົາ ເຮັດຈັ່ງໃດນີ້ນະ ນັ່ງບໍ່ຢືນຫວາ? ນັ່ງກໍໄດ້ ຢືນກໍໄດ້ ຊິເຮັດຈັ່ງໃດກໍເຮັດ. ໂອ້ຍ ເອົາ ທຸກຄົນ ມາແລ້ວ. ເຄີຍຂີ່ແຕ່ຫຼັງຄວາຍ ເຄີຍຂີ່ຫຼັງຄວາຍ. ເອົາ ທຸກຄົນ ຈັດໄປຄລິບນີ້ນະ ເມືອງຈູເມັນ ພີ່ນ້ອງກໍຊິໄດ້ເຫັນເມືອງຈູເມັນວັນນີ້ແຫຼະ. ເຮົາກໍຄັ້ງແລກເດີ ມາຢູ່ນີ້ກໍຈົນວ່າຫຼາຍປີຫຼາຍຟ້າແລ້ວເດ້ທຸກຄົນເອີຍ ບໍ່ມີໂອກາດໄດ້ມາ ຍ້ອນວ່າແຮງບັນດານໃຈໃຫ້ພາມາເດີມື້ນີ້ເດີທຸກຄົນເອີຍ. ເອົາ ວິວ ໂອ້ ສູງແທ້ເລີຍກວ່ານີ້. ພາທຸກຄົນເບິ່ງເມືອງເນາະ ເມືອງຈູເມັນ ປະເທດຣັດເຊຍທຸກຄົນ ຊິຍິ່ງໃຫຍ່ງາມສ່ຳໃດ. ເມືອງນີ້ຖືວ່າໂອເຄເດ້ ການທີ່ເບິ່ງອັນຢູ່ໃນອິນເຕີເນັດເນາະທຸກຄົນ ແມ່ນການທີ່ສົ່ງອອກນ້ຳມັນທຸກຄົນ. ເມືອງນີ້ນະ ຖືວ່າເສດຖະກິດດີແຮງ. ປ້າ ຊິສູງຄືສູງແທ້ ສູງຈັງຫວະ ຍັງຢູ່ເທິງພຸ້ນອີກ. ບັກສູງນະ ລອງເອົາລົງລຸ່ມເບິ່ງດູຫາ ແຍງລຸ່ມເບິ່ງດູຫາ. ໂອ້ ຂຶ້ນມາໄດ້ແນວໃດອັນນີ້ ເປັນຕາຢ້ານນະ. ໂອ້ຍ ສຽວເດ້ ເບິ່ງລົງລຸ່ມບໍ່ໄດ້ເດ້ນີ້ນະ. ໃຈຄືວ່າຫາຍວາບໆເລີຍບາດນີ້. ປ້າ ປານຂີ່ຍົນ. ເອົາ ທຸກຄົນ ບໍ່ຕ່າງກັບຂີ່ຍົນເລີຍຕອນນີ້ນະ ບໍ່ຕ່າງຫຍັງກັບວິວຕອນອັນຍົນຂຶ້ນ. ເອົາ ຊິຖ່າຍທຸກມຸມ ທຸກມຸມໃຫ້ເບິ່ງເດີທຸກຄົນ ເມືອງນີ້ເປັນຈັ່ງໃດ ຊິຍິ່ງໃຫຍ່ສ່ຳໃດ. ດ່ານນີ້ເດ້ທຸກຄົນ. ເອົາ ເມື່ອກີ້ນີ້ເນາະ ກໍແມ່ນຈຸດນັ້ນເນາະ ເຮົາຖ່າຍຄລິບເມື່ອກີ້ນີ້ເນາະທຸກຄົນ ບ່ອນທີ່ເຮົາວ່າເຮົາຊິຂຶ້ນມາຂຶ້ນຊິງຊ້າສະຫວັນ. ປາຊິສຸກ ບ້ານເພິ່ນ ໂຄດງາມເລີຍພີ່ນ້ອງເອີຍ ຕື່ນຕາຕື່ນໃຈເນາະ. ນີ້ລະເນາະ ບ້ານນອກເຂົ້າເມືອງແທ້ໆນີ້ນະ ຄັນບໍ່ຂຶ້ນມາກໍບໍ່ເຫັນເດ້ທຸກຄົນເອີຍ. ນີ້ ເມືອງຈູເມັນ ປະເທດຣັດເຊຍ. ເມືອງນີ້ຕັ້ງຢູ່ໂຊນອາຊີເດີທຸກຄົນເດີ ເມືອງນີ້ນະ ຍັງຢູ່ທາງອາຊີບ້ານເຮົາທຸກຄົນ ຖືວ່າສຸດລະ ສູງສຸດລະນີ້. ນີ້ ຖ່າຍໃຫ້ເບິ່ງອ້ອມເລີຍທຸກຄົນ. ເມືອງນີ້ກໍຖືວ່າຕິດອັນດັບເສດຖະກິດທີ່ດີຂອງປະເທດຣັດເຊຍ ເປັນອັນດັບທີ 5 ທຸກຄົນ. ເຮົາກໍບໍ່ຮູ້ຫຍັງຫຼາຍ ມີແຕ່ເບິ່ງຢູ່ເນັດເນາະທຸກຄົນເນາະ. ຖ້າທຸກຄົນກະນັ້ນກະເຂົ້າໄປເສີດເບິ່ງຕື່ມອີກ ວ່າເມືອງເຮົາຢູ່ນີ້ຈັ່ງໃດທຸກຄົນນີ້. ອັນນີ້ແມ່ນເມືອງຈູເມັນ ປະເທດຣັດເຊຍເດີທຸກຄົນ. ໂອ້ ສຸດເລີຍນີ້ນະ ສຸດແລ້ວ ຊິໄດ້ຮອບໜຶ່ງເລີຍນີ້ນະ ໜຶ່ງຮອບແລ້ວນີ້ ໜຶ່ງຮອບຜ່ານໄປ ຮອບໜຶ່ງແລ້ວນີ້ນະ. ເອົາ ຖືວ່າມື້ນີ້ແຮງບັນດານໃຈໃຫ້ຂຶ້ນມາແທ້ໆເລີຍມື້ນີ້ນະ. ອໍ ທີ່ຈິງບໍ່ໄດ້ຕັ້ງໃຈມາເດີ ແຕ່ມາເຫັນແລ້ວຢາກຂຶ້ນທຸກຄົນ ຫຼືວ່າເຫັນຄົນບ້ານເພິ່ນກໍຂຶ້ນເນາະ. ເອົາ ບັນຍາກາດເມືອງນີ້ທຸກຄົນ ຖ່າຍໃຫ້ເບິ່ງອ້ອມເລີຍ 360 ອົງສາ. ນັ່ງກ່ອນ ຢ້ານນະ ນັ່ງກ່ອນທຸກຄົນເອີຍ ຢ້ານນະ. ຮອດຈຸດສູງສຸດແລ້ວນີ້ນະ ໄດ້ຮອບໜຶ່ງນີ້ລົງໄປນີ້ນະ. ວ້າ ເມືອງເສດຖະກິດແທ້ໆທຸກຄົນເອີຍ. ນີ້ແຫຼະປະເທດຣັດເຊຍທຸກຄົນເອີຍ. ເຮົາກໍມາຢູ່ນີ້ຫຼາຍປີແລ້ວເດ້ ແຕ່ເຮົາບໍ່ໄດ້ຂຶ້ນມານີ້ຈັກເທື່ອ ຍ້ອນໄດ້ມີຊ່ອງຢູທູບເດ້ ຈັ່ງໄດ້ຂຶ້ນມານີ້ນະ. ເອົາ ຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ຖ້າພີ່ນ້ອງມັກການທີ່ເຮົາມາໃຊ້ຊີວິດໃນຣັດເຊຍ ຫຼືວ່າສະພາບຊີວິດໃນຣັດເຊຍທຸກຄົນ ກໍຝາກພີ່ນ້ອງຄອມເມັນ ຮັບຊົມຄລິບ ຮັບຊົມໂຄສະນາໃຫ້ຊ່ອງເຮົາແດ່ເດີທຸກຄົນເອີຍ ເພື່ອຈະໄດ້ມີຄລິບໃໝ່ໆມາໃຫ້ພີ່ນ້ອງໄດ້ເບິ່ງອີກຕື່ມຕໍ່ໄປ ເພື່ອພັດທະນາຊ່ອງຕໍ່ໄປທຸກຄົນ. ຊ່ອງຂອງເຮົາກໍເລີ່ມເຮັດທຸກຄົນເອີຍ. ວ້າ ສີສຸກງາມບໍ່? ເປັນຈັ່ງໃດ? ໂອ້ ຄັກໆ ຕື່ນເຕັ້ນຂະໜາດເລີຍ ຄັ້ງແລກ ຄັ້ງແລກເດ້ ເຮົາກໍຄັ້ງແລກ. ຂອບໃຈຫຼາຍໆເດີ ທາງຊ່ອງບ້ານນາພູເຂົາຄວາຍ ມື້ນີ້ຖືວ່າເພິ່ນເຊັກອິນໃຫ້ເນາະ ຂຶ້ນມາທາງ ບໍ່ຈັກເພິ່ນຮ້ອງວ່າຈັ່ງໃດນີ້ ຊິງຊ້າສະຫວັນບໍ່ນີ້? ຊິງຊ້າສະຫວັນ ເພິ່ນຊື້ປີ້ໃຫ້ເນາະພີ່ນ້ອງ ເຮົາກໍຖືວ່າໂຊກດີ ເພິ່ນຈ່າຍໃຫ້ ຖືວ່າໄດ້ຂຶ້ນຄັ້ງແລກ.